ສະບາຍດີ, ມື້ນີ້ເຮົາຈະມາແນະນຳວິທີການຝາກເງິນເຂົ້າບັນຊີ Wallet ເນາະ ໂດຍ Binance. ໂອເຄ, ອັນດັບແລກແມ່ນເຮົາທຳການລັອກອິນເຂົ້າບັນຊີ Wallet ເຮົາເລີຍເນາະ, ທຳການໃສ່ອີເມວ ແລ້ວກະລະຫັດຜ່ານເນາະ. ຈາກນັ້ນກົດລັອກອິນເນາະ. ຫຼັງຈາກນັ້ນເຂົາຈະສົ່ງລະຫັດຢືນຢັນເຂົ້າລະບົບອີກເທື່ອໜຶ່ງເນາະ ມາທາງອີເມວເນາະ. ເບິ່ງລະຫັດທີ່ເຂົາສົ່ງມາທາງອີເມວໂຕນັ້ນເນາະ ແລ້ວເອົາມາກົດໃສ່ນີ້ເນາະ. ຫຼັງຈາກກົດໃສ່ຮຽບຮ້ອຍແລ້ວ ກົດ Continue ເລີຍເນາະ. ໂອເຄ, ຫຼັງຈາກລັອກອິນເຂົ້າລະບົບຮຽບຮ້ອຍແລ້ວ ແມ່ນໃຫ້ເຮົາໄປທີ່ໜ້າອັນນີ້ເນາະ Deposit ເນາະ. ມາໜ້ານີ້ແມ່ນໃຫ້ເຮົາເຮັດຕາມນີ້ເດີເນາະ, ໃສ່ຈຳນວນເງິນທີ່ເຮົາຈະຝາກຫັ້ນເນາະ. ມື້ນີ້ດຽວເຮົາຈະທຳການຝາກປະມານ 100 ເນາະ, ໃສ່ 100 ຫຼຽນເນາະ, ຈາກນັ້ນເລື່ອນລົງມາ. ອັນນີ້ເຮົາເບິ່ງຜິດເນາະ, ຄິດວ່າໃສ່ 100 ແລ້ວມັນຕ້ອງເສຍ 100 ກວ່າອັນນີ້ເນາະ, ຊຶ່ງແມ່ນເນາະ, ອັນນັ້ນເປັນການຝາກຜ່ານບັດຜ່ານນີ້ເນາະ, ແຕ່ວ່າເຮົາຈະຝາກຜ່ານ USDT ເນາະ, ແມ່ນເຮົາສາມາດໃສ່ອັນນີ້ 100 ໄປໄດ້ເນາະ, ເພາະວ່າເງິນໃນ Binance ເຮົາມັນບໍ່ເຖິງຈຳນວນທີ່ມັນຂຶ້ນໃນນີ້ເນາະ. ຫຼັງຈາກໃສ່ຈຳນວນເງິນອັນນັ້ນແລ້ວ ແມ່ນເຮົາເລື່ອນລົງມາລຸ່ມເນາະ, ເລືອກຜ່ານ USDT ເນາະ, ແລ້ວກໍກົດ Deposit ເລີຍ. ແລະ ມາໜ້ານີ້ແມ່ນໃຫ້ເຮົາເລືອກເຄືອຂ່າຍເນາະ Slash ອັນນັ້ນ Protocol ເນາະ, ມັນຂຽນໃສ່ວ່າ ໃຫ້ເຮົາເລືອກເປັນ Binance Smart Chain ນີ້ເນາະ ຫຼືວ່າ BEP20 ນີ້ເນາະ. ເພາະວ່າຖ້າເຮົາເລືອກ TRC20 ນີ້ ມັນຈະເສຍຄ່າທຳນຽມຢູ່ 3.50 ເນາະ, ແຕ່ຖ້າເປັນ Binance Smart Chain ນີ້ແມ່ນຈະບໍ່ໄດ້ເສຍເນາະ, ແມ່ນຟຣີ, ຊຶ່ງ 0.50 ນີ້ເປັນຄ່າທຳນຽມຂອງ Wallet ຕ່າງຫາກເນາະ. ຫຼັງຈາກເຮົາເລືອກເຄືອຂ່າຍເປັນ BEP20 ແລ້ວເນາະ, ມັນຈະຂຶ້ນທີ່ຢູ່ໃຫ້ເຮົາມາແບບນີ້. ຈາກນັ້ນແມ່ນເຮົາເປີດໄປທີ່ບັນຊີ Binance ຂອງເຮົາເນາະ. ໄປທີ່ Binance ເນາະ. ໃຫ້ເຮົາທຳການລັອກອິນເຂົ້າບັນຊີ Binance ຂອງເຮົາເນາະ. ລັອກອິນເນາະ. ຖ້າເຮົາລັອກອິນຜ່ານຄອມຄືຂອງເຮົານີ້ເນາະ, ແຕ່ວ່າໃນໂທລະສັບເຮົາມີລັອກອິນໄວ້ຢູ່ແລ້ວ, ເຮົາສາມາດລັອກອິນເຂົ້າລະບົບໄດ້ງ່າຍໆເລີຍແຫຼະເນາະ. ກົດລັອກອິນເນາະ. ຈາກນັ້ນເລືອກຄລິກໃສ່ຕົວ QR code ເນາະ, ເຮົາສະແກນ QR code ເລີຍ. ເພາະວ່າເຂົ້າທາງນີ້ແມ່ນເຮົາຈະບໍ່ຕ້ອງໃສ່ອີເມວ ແລ້ວກໍບໍ່ໄດ້ໃສ່ລະຫັດຜ່ານເນາະ, ເຮົາມີແຕ່ສະແກນ ເອົາໂທລະສັບເຮົາສະແກນເລີຍເນາະ. ມັນຂຶ້ນມາແນວນີ້, ໃນໂທລະສັບເຮົາມັນຈະມີຢູ່ໜ້າ Standby ເນາະ, ມັນຈະມີໂຕສະແກນ QR code ຢູ່. ແມ່ນເຮົາຄລິກໃສ່ໂຕນັ້ນເລີຍ ແລ້ວກະມັນຈະຂຶ້ນໃຫ້ສະແກນ ແລ້ວກໍມາສະແກນໂຕນີ້ ມັນຈະທຳການລັອກອິນອັນນີ້ເຂົ້າລະບົບອັດຕະໂນມັດເລີຍເນາະ. ວ່າຈະເຫັນເນາະ ຢູ່ເທິງໆມືເບື້ອງຂວາ ມັນຈະເປັນຮູບສະແກນອັນນີ້ຢູ່. ໂອເຄ ຫຼືຖ້າສະແກນບໍ່ເປັນ ກະເຂົ້າຕາມລະບົບຕາມປົກກະຕິກະໄດ້ເນາະ. ໃສ່ອີເມວ ແລ້ວກໍໃສ່ລະຫັດຜ່ານລັອກອິນ. ຂໍແຕ່ເຂົ້າສູ່ລະບົບໄດ້ເນາະ ຈັ່ງໃດກໍໄດ້. ຫຼັງຈາກເຂົ້າມາໃນບັນຊີ Binance ເຮົາແລ້ວເນາະ ແມ່ນໃຫ້ເຮົາໄປທີ່ອັນນີ້ເນາະ ກົດໄປທີ່ກະເປົາໃນບັນຊີອັນນີ້ເຮົາເນາະ ມັນເປັນຮູບກະເປົາເງິນ ຂ້າງຮູບຄົນຢູ່ເນາະ ຄລິກຕາມຮູບນີ້ເລີຍ ນີ້ເນາະ ຄລິກເຂົ້າໄປນີ້ ເຂົ້າ Overview ເນາະ. ຄອມກໍຢາກຊ້າໆຈັກໜ່ອຍເນາະ. ໂອເຄ ຫຼັງຈາກເຂົ້າມາໜ້ານີ້ແລ້ວເນາະ ເຮົາລໍໃຫ້ມັນມາກ່ອນ ແມ່ນໃຫ້ເຮົາໄປທີ່ອັນນີ້ເນາະ Withdraw ເນາະ ເພາະວ່າເຮົາຈະໂອນເງິນຈາກໂຕນີ້ໄປເຂົ້າບັນຊີ Wallet ເຮົາເນາະ ເຮົາຕ້ອງເລືອກ Withdraw. ຈາກນັ້ນແມ່ນເຮົາມາປ່ຽນໂຕນີ້ເປັນ USDT ເນາະ ເຮົາເສີດຫາເລີຍກໍໄດ້ ພິມໃສ່ເລີຍ USDT ເນາະ. ຈາກນັ້ນກົດ Enter ເນາະ ຄົ້ນຫາ ຖ້າເນັດໄວໆ ມັນຈະຂຶ້ນມາໃຫ້ເລີຍເນາະ ແຕ່ອັນນີ້ກໍມັນຊ້າ. ໂອເຄ USDT ແລ້ວກໍເຮົາມາເລືອກເປັນ Address ນີ້ເນາະ. ດຽວເຮົາມາເບິ່ງໂຕນີ້ເຮົາເນາະ ຢ່າລືມວ່າໂຕນີ້ມັນເປັນເຄືອຂ່າຍຂອງ Binance Smart Chain ເນາະ BEP20 ເຮົາຕ້ອງເລືອກໃຫ້ຕົງກັນເນາະ. ນີ້ Copy ທີ່ຢູ່ໂຕນີ້ໄປໃສ່ເລີຍ ໃສ່ທີ່ຢູ່ໂຕນີ້ເນາະ. Copy ທີ່ກະເປົາໃນບັນຊີ Wallet ນັ້ນເນາະ ມາໃສ່ ແລ້ວກໍເລືອກເຄືອຂ່າຍເນາະ Select Network ນີ້ເນາະ ເລືອກໃຫ້ຕົງກັນເນາະ. ນີ້ ເຮົາຕ້ອງເລືອກເປັນ BEP20 ເນາະ ຫຼືວ່າ BSC ເນາະ ເປັນຢູ່ເທິງໆເມື່ອກີ້ເນາະ ເທິງສຸດ. ຕ້ອງເລືອກໃຫ້ຕົງເນາະ ເງິນມັນຈັ່ງຊິເຂົ້າ. ນີ້ ໂຕນີ້ນີ້ເລີຍ ເທິງສຸດເລີຍ. ສຳລັບການເຮັດທຸລະກຳຜ່ານທາງນີ້ມັນຟຣີເນາະ ບໍ່ໄດ້ເສຍ ແຕ່ວ່າເຮົາຕ້ອງເບິ່ງ ເງິນເຮົາຈະຝາກຫັ້ນແມ່ນ 100 ເນາະ ແຕ່ວ່າຄ່າທຳນຽມ 50 ສະນັ້ນເຮົາ 0.50 ເຮົາຕ້ອງໂອນຕາມຈຳນວນທີ່ເຂົາບອກຫັ້ນເນາະ. ຫຼັງຈາກກົດເບິ່ງທີ່ຢູ່ແລ້ວກະເບິ່ງເນັດເວີກອີ່ຫຍັງຖືກຕ້ອງແລ້ວ ເຮົາມາໃສ່ຈຳນວນເງິນເນາະ 100 ກັບ 0.5 ຫຼຽນເນາະ ເປັນ 100.5 ເນາະ ນີ້ຕາມທີ່ມັນບອກ ເພາະວ່າຄ່າທຳນຽມຢູ່ 0.5 ເນາະ ເຮົາຕ້ອງໂອນມາໃຫ້ຄົບເນາະ. ຈະໂອນແຕ່ 100 ແມ່ນບໍ່ໄດ້ເນາະ ເພາະວ່າຕ້ອງບວກຄ່າທຳນຽມໃສ່ນຳເນາະ. ນີ້ມັນຈະບອກຢູ່ລຸ່ມນີ້ເນາະວ່າເຮົາໂອນ 100.50 ແລ້ວກະຈຳນວນທີ່ເຮົາຈະໄດ້ຮັບນີ້ ແລະ ຄ່າທຳນຽມ ຄ່າເນັດເວີກ ອັນໂຕນີ້ມັນຟຣີ ແລ້ວກະກົດອັນນີ້ເລີຍເນາະ ກົດຕໍ່ໆໄປເລີຍ ຄອນເຟີມ. ກວດເບິ່ງທີ່ຢູ່ອັນນີ້ເນາະ ຖືວ່າຖືກຕ້ອງ ອັນນີ້ກະໄປເລີຍ. ຈາກນັ້ນທຳການເວີຣິຟາຍອັນນີ້ເນາະ. ສຳລັບໃຜໃນມືຖືແມ່ນຈະງ່າຍເນາະ ມັນຈະຂຶ້ນໃຫ້ເວີຣິຟາຍຕາມ ມີສະແກນລາຍນິ້ວມື ຈະກົດອັນນີ້ໄປເລີຍ ແຕ່ວ່າໃນຄອມມັນບໍ່ໄດ້ເນາະ ເຮົາຕ້ອງໄດ້ເວີຣິຟາຍໂດຍວິທີທີ່ເຮົາສາມາດເຮັດໄດ້ເນາະ. ນີ້ມັນໃຫ້ເລືອກຢູ່ວ່າ Press Key on Binance App ເຮົາເວີຣິຟາຍຜ່ານມືຖືເຮົາກໍໄດ້ເນາະ ຄລິກໃສ່ຕົວນັ້ນເລີຍ. ຈາກນັ້ນໄປກົດ ມັນຈະຂຶ້ນແຈ້ງເຕືອນໃນໂທລະສັບເຮົາເນາະ ເຮົາໄປກົດເວີຣິຟາຍໃນແອັບ Binance ອັນນັ້ນເລີຍເນາະ. ຖືວ່າສຳເລັດແລ້ວເນາະ. ຖ້າໃຜຊິດິນຝາກຜ່ານມືຖືກໍແມ່ນສະບາຍເລີຍ ເພາະວ່າກົດເວີຣິຟາຍຜ່ານຕົວນັ້ນເລີຍ. ຖືວ່າການຝາກຂອງເຮົາສຳເລັດແລ້ວເນາະ. ມີແຕ່ລໍຖ້າມັນ ອັນນີ້ປະມານ 3 ນາທີເນາະ ປະມານນີ້ແຫຼະ ເງິນຈຶ່ງຊິເຂົ້າບັນຊີອັນນີ້ ກະເປົາເຮົາ ກະເປົາ Wallet ນີ້ເນາະ. ປາກົດວ່າ I have pay ແລ້ວກໍລໍຖ້າເນາະ ລອງຣີເຟຣຊເບິ່ງ. ເຮົາມາກວດເບິ່ງໃນ Binance ເຮົາກໍໄດ້. ນີ້ ມັນຈະຂຶ້ນວ່າກຳລັງດຳເນີນການຢູ່ເນາະ. ລໍຖ້າປະມານບໍ່ຮອດ 5 ນາທີເນາະ. ນີ້ມັນຈະຂຶ້ນວ່າ ມີແຈ້ງເຕືອນໃນມືຖືເຮົາເນາະ ວ່າມີການຖອນເງິນອັນນີ້. ດຽວເຮົາລອງມາກວດເບິ່ງໃນນີ້ເບິ່ງກໍໄດ້ ຈະເຫັນວ່າສຳເລັດອັນນີ້ເນາະ. ສະແດງວ່າຕອນນີ້ແມ່ນເງິນເຂົ້າບັນຊີ Wallet ອັນນີ້ເຮົາແລ້ວເນາະ. ນີ້ ເຫັນວ່າສຳເລັດ. ຈາກນັ້ນໄປເບິ່ງໃນບັນຊີ Wallet ເຮົາເນາະ ເຮົາລອງຣີເຟຣຊເບິ່ງ. ນີ້ເງິນເຂົ້າແລ້ວເນາະ. ສຳລັບການຝາກເງິນເຂົ້າບັນຊີ Wallet ຜ່ານ Binance ກໍຈະປະມານນີ້ເນາະ ເໝືອນເດີມທຸກຢ່າງຫັ້ນແຫຼະ ກັບ ADV Cash ຄາວແຕ່ກີ້ ເພາະວ່າມັນເປັນອັນດຽວກັນ. ທີ່ແຕກຕ່າງຄືການເລືອກ Network ເລືອກເຄືອຂ່າຍເນາະ ແຕ່ກີ້ TRC20 ແຕ່ວ່າປັດຈຸບັນເຮົາໃຊ້ເປັນ BSC ເນາະ BEP20 ເນາະ ເຊິ່ງຄ່າທຳນຽມແມ່ນຈະຖືກກວ່າເນາະ ຈະປະມານນີ້ເນາະ.